ໃນທ້າຍອາທິດທີ່ຜ່ານມານີ້, ຄະນະຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ໄດ້ເປີດການຮຽນການສອນພາສາອັງກິດ, ພາສາຫວຽດນາມ, ພາສາຍີ່ປຸ່ນ ແລະ ຄອມພິວເຕີ ໃຫ້ພະນັກງານຊາວໜຸ່ມເຍົາວະຊົນພາຍໃນແຂວງຂຶ້ນຢູ່ທີ່ສະໂມສອນເມືອງປາກຊັນ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ລົມເຢັນ ສີສຸວົງ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີບັນດາແຂກຖືກເຊີນຈາກພະແນກການ, ຂະແໜງການອ້ອມຂ້າງແຂວງ, ເມືອງ, ຕະຫຼອດຮອດນ້ອງນັກຮຽນ ແລະ ຜູ້ປົກຄອງນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດລາຍງານການຮຽນການສອນພາສາອັງກິດ, ພາສາຍີ່ປຸ່ນ, ພາສາຫວຽດນາມ ແລະ ຄອມພິວເຕີ ປະຈຳປີ 2025 ແລະ ທິດທາງແຜນການປີ 2026 ຈາກທ່ານນາງ ຄຳພົງ ສີສຸວັນທອງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ເພື່ອເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມແຂວງບໍລິຄຳໄຊຄັ້ງທີ 7, ແຜນພັດທະນາຊາວໜຸ່ມເຍົາວະຊົນຄັ້ງທີ 3 2025-2026 ໃຫ້ປາກົດຜົນເປັນຈິງ. ຄະນະບໍລິຫານງານຊາວໜຸ່ມແຂວງຈຶ່ງໄດ້ເປີດການຮຽນການສອນພາສາອັງກິດ, ພາສາຍີ່ປຸ່ນ, ພາສາຫວຽດນາມ ແລະ ຄອມພິວເຕີ ຢູ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ໃນປີ 2025. ຄະນະຊາວໜຸ່ມແຂວງໄດ້ຮັບອາສາສະໝັກໃຈກ້າໜຶ່ງທ່ານ ເພື່ອສິດສອນຄອມພິວເຕີໃຫ້ພະນັກງານບໍລິຫານຊາວໜຸ່ມແຂວງ ແລະ ເຍົາວະຊົນແຂວງ ໃນເວລາພັກພາກຮຽນ, ພ້ອມທັງໄດ້ລົງຕິດຕາມການຮຽນການສອນວິຊາຄອມພິວເຕີ ຢູ່ໂຮງຮຽນ ມສ ປາກຊັນ, ມສ ສີທັນນະໄຊ, ມສ ປາກງຽບ, ມ.ຕົ້ນ ໂພສີ ແລະ ນຳພາອາສາສະໝັກລົງເຄື່ອນໄຫວກິດຈະກຳຢູ່ບັນດາໂຮງຮຽນປະຖົມ ແລະ ມັດທະຍົມແຫ່ງຕ່າງໆ ພາຍໃນເທດສະບານແຂວງ. ພ້ອມກັນນີ້ຍັງໄດ້ລາຍງານການຈັດຕັ້ງປະຕິບັດການຮຽນການສອນປີ 2026 ໄດ້ເລີ່ມສິດສອນພາສາອັງກິດຂັ້ນ 1 ແລະ ຂັ້ນ 2. ໃນນີ້ຂັ້ນ 1 ມີສອງຫ້ອງຮຽນ, ມີນັກຮຽນທັງໝົດ 71 ນ້ອງ, ຍິງ 44 ນ້ອງ, ໃນນັ້ນມີສາມະເນນຫ້າອົງ. ຂັ້ນ 2 ມີໜຶ່ງຫ້ອງຮຽນ, ມີນັກຮຽນ 29 ນ້ອງ, ຍິງ 16 ນ້ອງ. ພາສາຍີ່ປຸ່ນມີໜຶ່ງຫ້ອງຮຽນ, ມີນັກຮຽນ 31 ນ້ອງ, ຍິງ 25 ນ້ອງ. ພາສາຫວຽດນາມມີໜຶ່ງຫ້ອງຮຽນ, ມີພະນັກງານລັດຖະກອນພະແນກການອ້ອມຂ້າງແຂວງເຂົ້າຮຽນ 32 ທ່ານ, ຍິງ 14 ທ່ານ. ວິຊາຄອມພິວເຕີມີນັກຮຽນ 14 ນ້ອງ, ຍິງສາມນ້ອງ, ໂດຍໄດ້ແບ່ງການຮຽນການສອນອອກເປັນສອງພາກ ຄື ພາກເຊົ້າ ແລະ ພາກບ່າຍ.